ມື້ນີ້ຈອຍກະຊິມາຣີວິວໝົກຜັກກິນຢູ່ໃນປ່າໃຫ້ທຸກຄົນເບິ່ງເດີ. ຊຶ່ງກໍມີຫຼາຍຄົນຖາມຈອຍວ່າເຮັດຄລິບຍາວໃຫ້ເບິ່ງແດ່ ຄລິບໝົກຜັກກິນຢູ່ໃນປ່າ ຜັກລວມຄືຈະເປັນຕາແຊບ ເຮັດດ້ວຍວິທີໝົກນັ້ນຄືເຂົາເຮັດແນວໃດແດ່. ຄືອັນນີ້ຈອຍກະມາສວນນຳແມ່ ແລ້ວກະນ້ອງສາວນ້ອງຊາຍ ກະເລີຍພາກັນເກັບຜັກລວມມາໝົກກິນ. ມີຄົນຫຼາຍຄົນຢາກເຫັນ ມື້ນີ້ຈອຍກະມາຕາມຄຳຂໍ ແລ້ວເປັນຈັ່ງໃດກະໄປເບິ່ງຄລິບຍາວນຳກັນເລີຍເດີທຸກຄົນ. ວ່າແລ້ວກະໄປເບິ່ງນຳກັນເລີຍ. ແລະສິ່ງແລກທີ່ເຮົາຈະເຮັດແນວກິນມື້ນີ້ຢ່າງແລກເລີຍ ສຳລັບຕົວຈອຍເອງ ຈອຍກະຄືຈະດັງໄຟທຸກຄົນ. ເຮົາກະຄືຈະດັງໄຟໃຫ້ແມ່ໃຫ້ນ້ອງສາວເຂົາເຈົ້າກຽມເຮັດແນວກິນເດ້. ຈອຍກະຄືເປັນຄົນດັງໄຟແບບນີ້ເລີຍທຸກຄົນ. ດັງໄຟກະຊິເອົາລວດຕາມກາງໄຮ່ກາງສວນມາດັງ ໃຫ້ມັນເປັນຖ່ານກຽມຊິໝົກຜັກ ເພາະວ່າເຮົາຊິໝົກຜັກກິນໃນຕອນສວຍນີ້. ສ່ວນແມ່ເຮົາກັບນ້ອງສາວກະພາກັນເອົາຜັກທີ່ເກັບມາ ຜັກກະຊິມີຫຼາຍຊະນິດຫຼາຍຢ່າງເລີຍທຸກຄົນ ມາສ້ອມມາແບບລ້າງນ້ຳອີ່ຫຍັງແບບນີ້ ກຽມຊິເຮັດແນວກິນແໝ. ສ່ວນນ້ອງຊາຍກະບໍ່ມີວຽກຫຍັງ ກະນັ່ງຫຼິ້ນໂທລະສັບຖ້າ. ແມ່ກັບນ້ອງສາວກະພາກັນສ້ອມຜັກ ແລ້ວກະລ້າງຜັກແບບນີ້ເລີຍທຸກຄົນ. ຜັກກະຊິມີໂຄດຫຼາຍຊະນິດແນວວ່າແຫຼະ ມັນບໍ່ມີແຕ່ຊະນິດດຽວ ຜັກເກັບຕາມກາງໄຮ່ກາງສວນ. ສ່ວນຈອຍເອງກະດັງໄຟຕໍ່ໄປ ແລ້ວກະຄືກຽມເຜົາໜໍ່ໄມ້. ໜໍ່ໄມ້ກະຊິມີໜໍ່ຂ່າແດ່ ແລ້ວກະໜໍ່ກູດແດ່ ເຮົາຫັກເອົາມາຕາມກາງໄຮ່ກາງສວນນີ້ແຫຼະທຸກຄົນ. ໜໍ່ກະຊິດວງໜ້ອຍແບບນີ້ເລີຍ. ອັນນີ້ຄືເປັນໜໍ່ໄມ້ທີ່ມັນບໍ່ຄ່ອຍແມ່ນລະດູມັນ ແຕ່ວ່າມັນອອກມາ ກະຄືຈະເປັນໜໍ່ດວງໜ້ອຍຈັ່ງຊີ້ແຫຼະ. ຫຼັງຈາກເຜົາສຸກແລ້ວ ແລ້ວຈອຍກະຕ້ອງເອົາອອກຈາກເຕົາໄຟມາແບບນີ້ເລີຍທຸກຄົນ. ນີ້ຄືໜໍ່ໄມ້. ສ່ວນແມ່ກັບນ້ອງສາວກະຍັງສ້ອມຜັກຍັງບໍ່ແລ້ວເທື່ອ ເພາະວ່າຜັກໂຄດຫຼາຍເລີຍທຸກຄົນ. ກະຄືຈະເປັນແບບນີ້ແຫຼະ. ຫຼັງຈາກແລ້ວ ແລ້ວຕໍ່ມາແມ່ຈອຍກະກຽມປຸງ ເຄື່ອງປຸງກະຊິມີແຕ່ໝາກເຜັດໃສ່ ເອົາໝາກເອືອດໃສ່ແຫຼະ. ອັນນີ້ຄືໝາກເອືອດເດີ ໝາກເອືອດໃສ່ ແລ້ວກະເກືອໃສ່ ແລ້ວກະແປ້ງນົວໃສ່ ແບບນີ້ ແຄ່ນີ້ເລີຍ. ສຳລັບເຄື່ອງປຸງກະບໍ່ມີອີ່ຫຍັງຫຼາຍ ແລ້ວກະຄົນໆໃຫ້ມັນເຂົ້າກັນ. ເຮົາບໍ່ໄດ້ເອົາບ່ວງມາ ເຮົາກະເອົາມືນີ້ແຫຼະ. ອີກຢ່າງກະມີຫຼາຍຄົນແຫຼະບອກວ່າໃຫ້ຖ່າຍວິທີປຸງໃຫ້ເບິ່ງແດ່ວ່າເອົາຫຍັງໃສ່ໄດ້ເຮັດໝົກຜັກຫຼາຍຊະນິດນີ້ ມັນເປັນຈັ່ງໃດວ່າຊັ້ນ. ມື້ນີ້ກະເລີຍມີໂອກາດຕັດຄລິບໃຫ້ທຸກຄົນເບິ່ງ ກະຄືແບບນີ້ເລີຍ. ຫຼັງຈາກແລ້ວ ແລ້ວຕໍ່ມາກະກຽມຊິຈຸກໝົກເລີຍທຸກຄົນ. ແຕ່ວ່ານ້ອງສາວ ແມ່ກະວ່າໃຫ້ນ້ອງສາວເອົານ້ຳໃສ່ແດ່ ເພາະວ່າມັນບໍ່ມີນ້ຳ ນ້ຳມັນຊິແຫ້ງ ຜັກບໍ່ສຸກວ່າຊັ້ນ. ກະເລີຍເອົານ້ຳໃສ່ ແລ້ວກະເອົາຕອກມາມັດແບບນີ້ ແບບນີ້ແຫຼະທຸກຄົນ. ຈຸກເຂົ້າໄປແບບນີ້ເລີຍ ແລ້ວກະເອົາຕອກມັດ ເອົາຕອກມັດກຽມຊິໄປໝົກເດ້ທຸກຄົນ ເພາະວ່າຊິໝົກຜັກກິນ ກິນເຂົ້າສວຍ. ມື້ນີ້ເຮົາບໍ່ໄດ້ເອົາອີ່ຫຍັງກິນມາ ເພາະວ່າບໍ່ມີແນວກິນ. ຊ່ວງນີ້ມັນເປັນຊ່ວງທີ່ເຮົາບໍ່ມີແນວກິນແໝ ກະເລີຍຕ້ອງມາຫາເກັບຜັກຢູ່ໃນກາງໄຮ່ກາງສວນ ເຮັດແນວກິນກິນແບບນີ້. ຢູ່ບ້ານເຮົາສ່ວນຫຼາຍແບບກະຊິກິນແຕ່ຜັກແບບນີ້ທຸກຄົນ ບໍ່ຄ່ອຍໄດ້ກິນຊີ້ນອີ່ຫຍັງນຳເຂົາ ເພາະວ່າມັນຫາຍາກແໝ ຫາຊີ້ນ ເພາະວ່າເຮົາຊິຊື້ເອົາກະບໍ່ມີເງິນ. ສ່ວນນ້ອງຊາຍກັບນ້ອງສາວເຂົາກະວ່າຊິກິນໝ້ຽງວ່າຊັ້ນ ກິນໝ້ຽງກະກິນໃບໝາກເດື່ອ. ສ່ວນຈອຍກິນ ຈອຍວ່າບໍ່ກິນ ບໍ່ຢາກວ່າຊັ້ນ. ແລ້ວນ້ອງສາວກັບນ້ອງຊາຍເຂົາວ່າເຄີຍກິນຢູ່ໂຮງຮຽນນຳໝູ່ວ່າແຊບວ່າຊັ້ນ ກະເລີຍກັບມາບ້ານເອົາມາກິນ. ສ່ວນຈອຍເອງກະເຝົ້າເບິ່ງໝົກຜັກນີ້ແຫຼະ ທີ່ເຮົາຈອຍໝົກມາວ່າມັນສຸກແລ້ວຍັງ ຫຼືວ່າບໍ່ສຸກ. ຈອຍກະພະຍາຍາມແບບເບິ່ງແລ້ວກະຟືນເດ້ທຸກຄົນ ເພາະມັນໄຟໄໝ້ເບື້ອງໜຶ່ງແລ້ວກະຕ້ອງຟືນມັນຈັ່ງຊີ້. ແລ້ວຕໍ່ມາຂອງຈອຍກະຄືກຽມປອກໜໍ່ ບາດນີ້ກະຄືຈະແມ່ນໜໍ່ຂ່າ ແລ້ວກະໜໍ່ກູດທີ່ຈອຍຫາມາເຜົາຫັ້ນແຫຼະ ກະຄືຕ້ອງປອກຈັ່ງຊີ້ທຸກຄົນ. ມີສ່ຳໃດກິນສ່ຳນັ້ນ ແນວກິນບ້ານເຮົາກະແບບນີ້ແຫຼະ ຢາກກິນຫຍັງກະຕ້ອງຫາເອົາຕາມໄຮ່ຕາມສວນຈັ່ງຊີ້ແຫຼະ. ຮອດຍາມເຮັດສວນເດ ອັນນີ້ກະຄືເຮົາຈະມາຖາງສວນ ມື້ສວຍກະຫາເກັບຜັກເກັບໜໍ່ຫຍັງມາເຜົາມາຈີ່ກິນແບບນີ້ແຫຼະ. ເພາະວ່າແນວກິນຢູ່ເຮືອນເຮົາກະບໍ່ຄ່ອຍໄດ້ຫາອີ່ຫຍັງກິນມາແບບນີ້. ຫຼັງຈາກສວຍມາຈອຍກະຄືມາຫາຕັດຕອງທຸກຄົນ ຮອດໂມງຊິກິນເຂົ້າແລ້ວ ຜັກມັນກະເລີ່ມສຸກແລ້ວ ກະຄືມາຕັດຕອງ ກຽມຊິໄປປູຫາເຂົ້າກິນ. ອັນນີ້ຄືຄລິບເກົ່າແຕ່ປີທີ່ແລ້ວເດີທຸກຄົນ ແຕ່ວ່າຈອຍບໍ່ໄດ້ຖ່າຍແບບ ບໍ່ໄດ້ຕັດລົງໃຫ້ທຸກຄົນເບິ່ງຊື່ໆ ຈອຍຖ່າຍໄວ້ ແຕ່ວ່າບໍ່ໄດ້ຕັດ. ກໍມີຫຼາຍຄົນແບບວ່າຢາກເຫັນວ່າ ຊຸບໝົກຜັກນີ້ເຮັດແນວໃດ ເພາະວ່າຈອຍເຄີຍລົງຄລິບສັ້ນໄປແລ້ວ. ນ້ອງສາວເຮົາກະຄືມາເອົາຜັກທີ່ເຮົາໝົກມັນສຸກແລ້ວທຸກຄົນ ມາແກະເບິ່ງ. ຈອຍກະຊິເປັນຄົນຖ່າຍຄລິບໃຫ້ນ້ອງສາວເປັນຄົນແກະມາເບິ່ງວ່າຜັກທີ່ເຮົາໝົກມາມັນໜ້າຕາຊິເປັນແບບໃດ. ກະຄືແບບນີ້ເລີຍທຸກຄົນ ມັນກະສຸກແດ່ບໍ່ສຸກແດ່ ອັນໂຕສີຂຽວຈະບໍ່ຄ່ອຍສຸກດີ ແຕ່ວ່າມັນກະແຊບ ພໍດີແຊບ ເຮົາກະວ່າກິນເລີຍວ່າຊັ້ນ ກະເລີຍເອົາຍົກໄປກຽມຊິກິນເຂົ້າສວຍເລີຍທຸກຄົນ. ແນວກິນເຮົາກະມີແຄ່ນີ້ແຫຼະ ເພາະວ່າເຮົາບໍ່ໄດ້ເອົາອີ່ຫຍັງມາ ເນື່ອງຈາກວ່າບໍ່ມີເວລາໄປຫາແນວກິນ. ຊ່ວງນີ້ເປັນຊ່ວງທີ່ກຳລັງເຮັດວຽກ ແລ້ວກະພໍດີກະມີຊີ້ນໝູໜ້ອຍໜຶ່ງທີ່ເອົາຢູ່ເຮືອນມາ ແຕ່ວ່າຊີ້ນໝູມັນກະເຢັນແຮງແລ້ວ ແມ່ກະເລີຍວ່າບອກໃຫ້ນ້ອງສາວເອົາໄມ້ມາສຽບໄປປີ້ງອີກວ່າຊັ້ນ ກະເລີຍໃຫ້ນ້ອງສາວສຽບແບບນີ້ ແລ້ວຈອຍກະ ເອົາໄປປີ້ງທຸກຄົນ, ປີ້ງໃຫ້ມັນອຸ່ນ ເພາະວ່າມັນອຸ່ນກິນຈັ່ງຈະແຊບ ໃຫ້ມັນກອບແໝ ກໍຄືແບບນີ້ເລີຍ. ຫຼັງຈາກວ່າຈີ່ໄປດົນໜ້ອຍໜຶ່ງແລ້ວ ມັນກໍຄືສຸກແລ້ວ, ຈອຍກໍຄືເອົາມາເລີຍທຸກຄົນ, ກຽມຊິກິນ. ເອົາມາຮອດມັນກໍຄືຍັງຮ້ອນ ກໍປະໄວ້ໜ້ອຍໜຶ່ງ. ຫຼັງຈາກມັນເຢັນແລ້ວ ກໍບອກໃຫ້ນ້ອງສາວວ່າ ເອົາຖອດອອກຈາກໄມ້ເລີຍ ກຽມຊິກິນ ວ່າຊັ້ນ. ກໍເລີຍແບບນີ້ແຫຼະທຸກຄົນ ແນວກິນເຮົາ. ສ່ວນຫຼາຍກໍຄືດັ່ງທີ່ຈອຍວ່າແຫຼະ ບ້ານເຮົາສ່ວນຫຼາຍຈະມັກກິນແຕ່ຜັກ ເພາະວ່າຊີ້ນມັນບໍ່ຄ່ອຍມີແໝ. ຢາກກິນກໍຕ້ອງໄປຫາຊື້ໃນຕະຫຼາດ, ຕະຫຼາດກໍຢູ່ໃນເມືອງພຸ້ນ ມັນກໍໄກ. ຫຼັງຈາກນັ້ນກໍມາກິນເຂົ້ານຳກັນເລີຍເດີທຸກຄົນ. ອັນນີ້ກໍຄືເປັນບັນຍາກາດຕອນກິນເຂົ້າ. ແນວກິນກໍຄືດັ່ງທີ່ເຫັນ, ຜູ້ໃດມັກກິນຜັກກໍຄືແຊບ, ບໍ່ມັກກໍຄືຈະບໍ່ແຊບ. ສຳລັບຄອບຄົວຈອຍ ສ່ວນຫຼາຍຈະມັກກິນຜັກແບບນີ້ເລີຍ. ອັນນີ້ຄືການຫາຢູ່ຫາກິນແບບບ້ານໆ, ຢາກກິນອີ່ຫຍັງກໍຕ້ອງຫາເອົາຕາມປ່າຕາມພູເຂົານີ້ແຫຼະ. ສຳລັບຄລິບຈອຍກໍຊິຂໍຈົບສ່ຳນີ້ເດີ, ຝາກກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ວ່າແລ້ວກໍໄປ, ບາຍບາຍ.